ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເນາະ, ເຊັ່ນວ່າພະຍາດໂລກໜອງໃນ, ກໍຄືໜອງໃນກໍຄືມັນຈະອັກເສບຕາມທໍ່ສົ່ງ, ອັກເສບຕາມແກ່ນອັນທະ ແລະ ເຮັດໃຫ້ປວດແອວໄດ້ງ່າຍ, ແລ້ວກໍເວລາໄປຍ່ຽວມັນຈະຍ່ຽວດຸ, ແລ້ວກໍເປັນແບບຍ່ຽວບໍ່ສຸດ ທີ່ພະຍາດໜອງໃນເນາະ, ແລະ ຈະມີນ້ຳເປັນໃສໆ ຫຼື ຂຸ່ນໆ ອອກຕາມປາຍຂອງອະໄວຍະວະເພດນັ້ນເອງ. ຫຼືພະຍາດຫູດຫອນໄກ່, ໂຕຫູດຫອນໄກ່ກໍຄືມັນຈະເປັນຕໍ ເປັນຫູດ ຄືກັບຫອນໄກ່ ເປັນຢູ່ຕາມລຳບໍ ຫຼືວ່າຕາມປາຍຂອງອະໄວຍະວະເພດນັ້ນເອງເນາະ. ຫຼືວ່າພະຍາດຊີຟີລິສ, ຊີຟີລິສກໍຄືມັນຈະເປັນຕຸ່ມຕາມຕົນຕາມໂຕແບບ ຫຼືວ່າເປັນຕຸ່ມຕາມອະໄວຍະວະເພດເນາະ, ເປັນອ້ອມຂອບແຂງ. ຫຼືວ່າທ່ານໃດທີ່ເປັນເຊື້ອລາ, ເຊື້ອລາກໍຄືມັນຈະເປັນຕຸ່ມຕາມປາຍຕາມລຳຂອງອະໄວຍະວະເພດ ແຕ່ບໍ່ເຈັບບໍ່ແສບ, ແຕ່ມັນຈະເປັນຕຸ່ມຊຳເຮື້ອຕະຫຼອດ ແລ້ວມັນບໍ່ເຊົາ ແລະ ເຮັດໃຫ້ເຮົາລຳຄານເນາະ. ຫຼືວ່າທ່ານໃດທີ່ເປັນເຊື້ອລົງຂາວ ຊຳເຮື້ອມາຫຼາຍປີ, ຕົກຂາວຂຽວບໍ ຂາວຂຸ່ນ ແລ້ວກໍມີກິ່ນແຮງ ແບບບໍ່ມີຄວາມໝັ້ນໃຈໃນເປັນຜູ້ຍິງເນາະ. ເວລາມີປະຈຳເດືອນກໍເຮັດໃຫ້ເຈັບທ້ອງນ້ອຍບໍ ເຈັບແຮງ ຫຼືວ່າເຈັບແອວໄດ້ງ່າຍ ພະຍາດໂຕນີ້ເນາະ. ຖ້າທ່ານໃດມີອາການແບບນີ້ກໍຂໍແນະນຳຜະລິດຕະພັນໂຕນີ້ເດີ. ໂຕນີ້ກໍຄືເປັນແຮັບປີ້ວັນເນາະ, ແຮັບປີ້ວັນໂຕນີ້ແມ່ນເຮົານຳເຂົ້າຈາກປະເທດໄທເດີ. ມີ ອຢ ເດີເນາະ, ຜ່ານ ອຢ ລຽບຮ້ອຍ, ກິນຈະບໍ່ມີສານຕົກຄ້າງທາງໃນ ເພາະວ່າເພິ່ນຜະລິດຈາກທຳມະຊາດແທ້. ກັບໜຶ່ງມັນຈະມີ 30 ເມັດ, ຂອງເຮົາຈະເປັນແບບນີ້ເດີ, ເມັດຂອງເຮົາຈະເປັນສີນີ້ ສີຂຽວແບບນີ້, ກັບໜຶ່ງຈະມີ 30 ເມັດເນາະ. ຢາໂຕນີ້ກໍແມ່ນເຮົານຳເຂົ້າຢູ່ຮ້ານຂາຍຢາມະນີວັນ ຢູ່ບ້ານໜອງພະຍາເດີ, ແລ້ວກໍຈັດສົ່ງທົ່ວປະເທດລາວ. ຖ້າທ່ານໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ເນາະ ທີ່ເບີ 29802349 ເຮົາຈັດສົ່ງທົ່ວປະເທດລາວເລີຍຢາໂຕນີ້. ຖ້າທ່ານໃດສົນໃຈກໍສາມາດທັກມາໄດ້ເນາະ, ພະຍາດອັກເສບທາງໃນ, ພະຍາດຕິດຕໍ່ທາງເພດສຳພັນເນາະ. ສະບາຍດີ, ພົບກັນໃໝ່ໃນຄລິບໜ້າ.